ສະບາຍດີພີ່ນ້ອງ ເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກໍມາຮອດໝໍຊິດແລ້ວພີ່ນ້ອງ ຊິກັບບ້ານກັບລູກສາວ ກັບລູກສາວ ລູກສາວກັບແມ່ພີ່ນ້ອງ. ມື້ນີ້ຊິກັບບ້ານ ແຕ່ງໂຕງາມເປັນພິເສດ. ໂອ້ ຮ້ອນຄັກພີ່ນ້ອງ. ດຽວໃຫ້ເບິ່ງບັນຍາກາດຂ້າງໆ ພີ່ນ້ອງ ເປັນຈັ່ງໃດກໍໄປເບິ່ງໄປຊົມບັນຍາກາດນຳກັນເນາະ. ບັນຍາກາດຢູ່ໝໍຊິດຕອນນີ້ມັນເປັນຈັ່ງໃດພີ່ນ້ອງ ໄປເບິ່ງກັນເລີຍພີ່ນ້ອງ ໄປ. ຢູ່ຊັ້ນຂ້າງລ່າງ ຊັ້ນໜຶ່ງພີ່ນ້ອງ. ບັນຍາກາດ ເບິ່ງແມ່ກັບລູກເພິ່ນຂຶ້ນລົດເປັນທີ່ຮຽບຮ້ອຍເນາະ. ໃຊ່ ລິສາ ໃຊ່ ມອງເລີຍລູກ. ຈັກເບິ່ງຫຍັງພີ່ນ້ອງ ຈັກເບິ່ງຫຍັງ. ເຮັດຫຍັງຄືເຮັດໜ້າຈັ່ງຊັ້ນນະ? ອຸ້ຍ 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 ອຸ້ຍ. ສຸກສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນອີກຮອບໜຶ່ງພີ່ນ້ອງ. ຕອນນີ້ເຮົາກໍມາຮອດຕະຫຼາດອຳເພີຊະນຸມານພີ່ນ້ອງ ຕະຫຼາດອຳເພີຊະນຸມານ ຈັງຫວັດອຳນາດຈະເລີນ. ດູພີ່ນ້ອງ ໂອ້ ແມ່ຄ້າຊາວຂາຍຫຼາຍຂະໜາດພີ່ນ້ອງເອີຍ. ຕະຫຼາດວັນອາທິດບ້ານເຮົາພີ່ນ້ອງ. ສ່ວນນ້ອງລິສາກໍຢູ່ນີ້ແຫຼະຄັບພີ່ນ້ອງ ຢູ່ກັບຜົມນີ້ແຫຼະ ຢູ່ກັບຂ້ອຍນີ້ແຫຼະ ອຸ້ມຢູ່ພີ່ນ້ອງເອີຍ. ແມ່ 10 ບາດ. ສະບາຍດີພີ່ນ້ອງ ມື້ນີ້ເຮົາຖືໂອກາດມາຍ່າງຕະຫຼາດຢູ່ຂ້າງໃນເລີຍພີ່ນ້ອງ. ຫຼັງຈາກລໍມາດົນ ກໍມາຍ່າງຕະຫຼາດພີ່ນ້ອງ. ເຮົາມາເລາະກັນເບິ່ງວ່າຊິມີຫຍັງໃຫ້ເບິ່ງໃຫ້ຊົມພີ່ນ້ອງ ມີຂອງປ່າຢູ່ບໍ່ ມີຫຍັງຢູ່ບໍ່. ມັນຕະຫຼາດບ້ານເຂົາຄືຕະຫຼາດບ້ານເຮົາບໍ່ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ໄປ. ໂອ້ ໜູພີ່ນ້ອງ. ໂອ້ຍ ມັນມີແຄ່ນີ້ ມັນບໍ່ຫຼາຍເດ້ນີ້. ຈານຈັກບາດເພິ່ນ? 150 ນະ. ໂອ້ 150. ແມ່ນ ຄູ່ໜຶ່ງ. ໂອ້ ເປັນຕາກິນຢູ່ເດ້ພີ່ນ້ອງ ໜູນາບ້ານເຮົາ. ໜູນາບ້ານເຮົາ. ໂຕນີ້ 80. ປີ້ງແກ້ມເຫຼົ້າຂາວພີ່ນ້ອງບ້ານເຮົາ ຄັກແທ້. ໄປເບິ່ງຮ້ານອື່ນພີ່ນ້ອງ. ຊື້ໃນກ່ອງ. ໂອ້ຍ ປາຍັງຄືໃຫຍ່ດອກພີ່ນ້ອງ. ແຕ່ວ່າມື້ນີ້ຊິລອງອີກ ຊິຊື້ຫົວອ່ອນຄົນກົດມາໃຫຍ່. ຕະຫຼາດບ້ານເຂົາກໍຊິຄືບ້ານເຮົາ ແຕ່ສະອາດກວ່າໜ້ອຍໜຶ່ງພີ່ນ້ອງ. ບ້ານເຮົາມັນຊິບໍ່ເປັນລະບຽບປານນີ້ ແຕ່ວ່າຢູ່ນີ້ການແບບເປັນລະບຽບ ສະອາດສະອ້າງກວ່າບ້ານເຮົາພີ່ນ້ອງ. ກໍຊິໄຄກວ່າປະມານ ຄັນຄະແນນເຕັມ 100 ບ້ານເຮົາປະມານ 50 ພີ່ນ້ອງ ອັນນີ້ກໍປະມານ 70 ເຂົາສະອາດກວ່າຫຼາຍເຕີບ. ເຂົ້າມາໂຊນນີ້ເລີຍພີ່ນ້ອງ. ເອົາ ກ່ອນໄປ ຫາຫຍັງກິນພີ່ນ້ອງ ຕັ້ງແຕ່ລົງລົດມາກໍຍັງບໍ່ໄດ້ກິນເຂົ້າເລີຍ. ຫາຫຍັງກິນຄັກໆ ຈັກບາດນະ ຫິວເຂົ້າຫິວນ້ຳພີ່ນ້ອງ. ໃຫ້ຍາຍດາວ ໃຫ້ຍາຍດາວນັ່ງເຝົ້າຂອງ ຖືໂອກາດມາເດີນຕະຫຼາດ ບອກວ່າຊິມາເຂົ້າຫ້ອງນ້ຳ ມັນໄປດົນໂພດ ເຮັດເສັ້ນມັນພີ່ນ້ອງ. ໂອ້ ເຂົ້າປຸ້ນພີ່ນ້ອງ ເຂົ້າປຸ້ນວ່າຫັ້ນ ເປັນຕາກິນຄັກ. ອຸ້ຍ ເທົ່ານີ້ກໍປະຫານບັດນີ້. ໂອ້ ເຂົ້າຫຼາມພີ່ນ້ອງ ຍ່າງມາພໍດີມາພໍ້ສະດຸດເຂົ້າຫຼາມ. ຂາຍຈັ່ງໃດລະໃຫຍ່? ຕົວໃດຄັບ? ເອົາເປັນຊິ້ນນີ້ 20 ບາດຄັບ ສາມຊິ້ນ 50 ຄັບ. ເອົາຊິ້ນໜຶ່ງ ກິນເຫຼັ້ນຊື່ໆ. ເອົາດຳຫຼືຂາວຄັບ? ເອົາຂາວດີກວ່າໃຫຍ່ ຊິ້ນລະ 20 ພີ່ນ້ອງ. ນ້ຳບໍ່ຕ້ອງໃສ່ຖົງກໍໄດ້. ຄັບ. ຕູ້ກະສິກອນຢູ່ທາງໃດນະ? ກະສິກອນບໍ? ເອະ ບໍ່ແມ່ນຢູ່ນີ້ຄັບ ທາງໜ້ານະຄັບ ແຕ່ເບິ່ງທາງໜ້ານີ້ ໜ້າຕະຫຼາດນີ້. ຄັບ ຂອບຄຸນຫຼາຍໆຄັບ. ກັບເຊເວັ່ນ ເຊເວັ່ນມີບໍ່? ມີ ມີກຸງເທບ ກຸງເທບໄທພານິດ. ໄປພີ່ນ້ອງ ເດີນກັນຕໍ່ໄປ. ປາຫຍັງນີ້ນະ? ປາຊີພີ ປານິນ. ອໍ ປານິນບ້ານເຮົາເນາະ. ອໍ ມັນດຳຄັກເດີເນາະ. ລ້ຽງບໍ່ນະ? ຈ້າ. ໂອ້ ດຽວຫາແມ່ມັນຊິມາຊື້ວ່າ ແມ່ມັນຈັກໄປຫຼົງກັນທາງໃດບຸ. ໂທຫາກັນ. ກະ ອຸ້ຍ ເຂົ້າເໝົາພີ່ນ້ອງ ເປັນຕາກິນແທ້ວະ. ຈ້າ ເປັນຕາກິນກໍເອົານີ້ແມ່. ໂລເທົ່າໃດໃຫຍ່ ຂາຍຈັ່ງໃດ? ໂລລະ 100 ຈ້າ ຄືນກຳໄລໃຫ້ລູກຄ້າ ນັດສຸດທ້າຍແລ້ວຈ້າ. ດຽວ ເຂົ້າເໝົາອ່ອນໆ ສົດໆ. ໄປຫາແມ່ມັນຊິມາຊື້ພ້ອມປາກ່ອນແປັບໜຶ່ງ. ຈ້າ ແມ່ມັນໄປເຂົ້າຫ້ອງນ້ຳ. ແຊບຢູ່ເນາະ. ຕົວະແມ່ຄ້າພີ່ນ້ອງເອີຍ ຕົວະແມ່ຄ້າວ່າຊິກັບໄປຊື້ ໄປເບິ່ງຊື່ໆເດີເຂົາວ່າ. ໄປພີ່ນ້ອງ ເດີນກັບກັນ. ເມື່ອກີ້ແມ່ນ້ອງລິສາໂທມາບອກວ່າກັບໄດ້ແລ້ວວ່າຊັ້ນ ແມ່ເຖົ້າມາແລ້ວວ່າຊັ້ນ. ກໍກຳລັງເດີນເພີນໆ ພີ່ນ້ອງ. ໄປ ເດີນກັບ ເດີນກັບ. ອຸ້ຍ ປາຫຍັງຄືໃຫຍ່ແທ້ວະພີ່ນ້ອງ. ເມື່ອກີ້ເດີນຜ່ານມາຍັງເຫັນໂຕດຽວພີ່ນ້ອງ ເດີນກັບມາໄດ້ສອງໂຕ. ແດດ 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 ແດດ. ໂອ້ຍ ແດດ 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 ລູກສາວຂ້ອຍ. ໂທດເດີຄັບ. ໂອ້ຍ ແດດ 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 ແດດເດີ. ໂອ້ຍ ແດດ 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 ແດດ. ໂອ້ຍ ແດດ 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 ແດດ. ໂອ້ຍ ແດດ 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 ແດດ. ໂອ້ຍ ແດດ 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 ແດດ. ໃຜມາ ໃຜມາລັດພີ່ນ້ອງ. ແມ່ເຖົ້າ ເຫັນບໍ່ແມ່ ແມ່ຫວັດດີ. ແນ່ ອຸ້ມເອົາ ອຸ້ມນັ້ນນະ ເບິ່ງແນ່ນະ ເບິ່ງແນ່ນະ ເບິ່ງເອື້ອຍ ເບິ່ງແນ່ນະ. ເຮີ້ຍ ເບິ່ງເອື້ອຍ ເບິ່ງເອື້ອຍ. ເບິ່ງຕາ ມາສອງຄົນນີ້ບໍ? ປ້າ. ອໍ ເບິ່ງເອື້ອຍມີນາ ເອື້ອຍມີນາ ເອື້ອຍກັບນ້ອງເພິ່ນພໍ້ກັນພີ່ນ້ອງ. ເດີນອີກຮອບໜຶ່ງພີ່ນ້ອງ ໄປກັບແມ່ກັບລູກ. ມື້ນີ້ມາກັບແມ່ກັບລູກອີກຮອບໜຶ່ງ. ນາງຟ້າ ເອົາເລີຍພີ່ນ້ອງ. ແມ່ເຖົ້າຊື້ຫຍັງມາກິນວະ? ຮະ? ນີ້ກໍລູກສາວພີ່ນ້ອງ ລູກສາວຄົນໂຕ. ກະເປົາໄດ້ ມີໜ້າໄດ້ກະເປົານີ້ໜ້າຮັກດີວ່ະ ສ່ຳກັນກັບຄົນເລີຍຕົວນີ້. ຕາມໄປພີ່ນ້ອງ ລູກສາວໂກກັບລູກສາວລອຍ ຍ່າງນຳກັນ. ມັນຊິເປັນໄປຕາມອາກາດ ອາກາດມັນຮ້ອນ ບ້ານນີ້ເດ້. ນີ້ເສື້ອງາມ ນີ້ ນີ້ນະ ໄປໃສ່ໂສ້ສະດືນີ້ນະ ນີ້. ຫາເສື້ອໃຫ້ລີ້ຕົວໜຶ່ງ. ໂອ້ຍ ຫອມດີວະ ຫອມປາແດກເລີຍວະ. ເລືອກເອົາໃຫ້ໃຜ? ພຸ້ນ ໄປທາງພຸ້ນກໍໄດ້. ຫອມ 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 ຫອມຄັກເດີ. ໂອ້ຍ ເປັນຕາຢາກພີ່ນ້ອງ. ປາແດກບ້ານເຮົາເດ້ ປາແດກນ້ຳ. ເອົາໝາກມ່ວງກະສໍເນາະ. ຈ້າ. ຈ້ຳຄຸຍບັກຄັກໆເລີຍ. ແມ່ນ. ໂອ້ຍ ປ່ຽວປາກເນາະ. ຄັບ ກໍເລີຍຄັບ. ໜ້າຈະຂີ່ລົງທ່າເລີຍພີ່ນ້ອງ. ໂອ້ ພີ່ນ້ອງ ບັນຍາກາດສະຫວັນ. ນີ້ຄືແມ່ນ້ຳໂຂງພີ່ນ້ອງ. ຝັ່ງພຸ້ນ ຝັ່ງພຸ້ນຈະເປັນປະເທດລາວເດ້ພີ່ນ້ອງ. ຝັ່ງພຸ້ນເປັນປະເທດລາວ ຝັ່ງນີ້ເປັນປະເທດໄທພີ່ນ້ອງ. ນີ້ທາງລົງທ່າ ບ້ານປາກສາຍ ແລ່ນລົດທີ່ຜົມນັ່ງມາພີ່ນ້ອງ. ເຖິງແລ້ວຄັບພີ່ນ້ອງ ແມ່ນ້ຳໂຂງ. ຝັ່ງພຸ້ນຄືປະເທດລາວເດີພີ່ນ້ອງເດີ. ຢ້ຳ ຝັ່ງພຸ້ນຄືປະເທດລາວ ຝັ່ງພຸ້ນລະ ຝັ່ງນີ້ປະເທດໄທ. ໄປພີ່ນ້ອງ ເອົາຂອງລົງກ່ອນ ດຽວໄປເບິ່ງໃໝ່. ອັນນີ້ນະ ກວ້າງໃຫຍ່ເລີຍເນາະ. ອັນນີ້ເຂົາເອີ້ນດອນຫຍັງບໍ່ນີ້? ດອນສະໂນດນະ ແມ່ນບໍ່ປ້າ? ມັນກະຍາວປານນີ້ເນາະ. ໂອ້ຍ ພັງກໍສັ່ນໆ ພີ່ນ້ອງເບິ່ງພຸ້ນ. ໂອ້ ຕາພັງຂອງ ລິບແບບໃດ? ລິບເທິງນີ້ນະ. ອໍ ມັນໄຫຼລົງມາຈັ່ງຊີ້ເຫລອ? ເຂົາເຮັດໃຫ້ເຮົາເບິດບໍ່? ອັນໃຫຍ່ ກໍຊິແນວນັ້ນຕົວະ ໄປ. ໂອ້ຍ ສັ່ນກະດຽກກະເດາະ. ເອີ ຄ່າເຮືອເຂົາຍັງທັນຈ່າຍ ດຽວເຂົາເອົາຂອງກັນເດີ ລົງ ດຽວລົງມາຈ່າຍ. ປາດໂທ້ ສັດຄັກຂະໜາດ. ຢູ່ກັບລູກສາວສອງຄົນພີ່ນ້ອງ. ນີ້ກໍລູກສາວຄົນໂຕເດ້ນີ້ ນີ້ກໍລູກສາວຫຼ້າ. ປ້າມາຮັບ. ໂອ້ ກໍຍັງດີ ຂຶ້ນມາ ແລ້ວວ່າຂາເມືອກໍເຈັບອີກນະ. ເອີ ເດ້ນະ ຂຶ້ນມາແຕ່ແມ່ນ້ຳຂອງ ມາແຕ່ ນີ້ພີ່ນ້ອງ ເພິ່ນເອົາລົດເກັງມາລະ ເຈ້ເພິ່ນ. ຈ້າ ຈ້າ ນົມມາ ນົມມາ ນົມ ນົມ ລອຍ ນົມ. ເຈັບອີກບໍ່? ເປັນຫຍັງ? ໄປບໍ່ໄດ້ເລີຍບໍ່? ລູກບໍ່ໄດ້ ຜູ້ຍິງຂຶ້ນມາອີກ ຜູ້ຍິງນະລູກໄປກົດລູກເຊົານະ. ເຂົາຄວັກເອົາອີຫຍັງນະ ລູກອີແຕວເຮີ້ຍ.